ສະບາຍດີທຸກຄົນ ພາໄປເບິ່ງເນາະ ໃນເພິ່ນເອົາພາເວດເນາະພີ່ນ້ອງເນາະ ເອົາພາເວດບຸນບ້ານສະພັງແກ້ວ ເມືອງອາດສະພັງທອງເນາະພີ່ນ້ອງເນາະ. ເອົາພາເວດນີ້ເນາະ ເອົາຢູ່ບ່ອນນີ້ເລີຍເນາະ ເປັນວັດໂສກຄຳເນາະພີ່ນ້ອງເນາະ. ນີ້ເຂົາເອົາພາເວດແບບນີ້ເນາະພີ່ນ້ອງເນາະ. ເອົາພາເວດຢູ່ບ້ານ ພີ່ນ້ອງເຄີຍເຫັນບໍ່ເນາະ? ກໍຄືຫຼາຍປີແລ້ວເນາະ ເປັນ 10 ປີແລ້ວບໍ່. ມື້ນີ້ກໍເລີຍມີໂອກາດເນາະພີ່ນ້ອງເນາະ ມີໂອກາດໄດ້ໄປແຫ່ໄປມ່ວນໄປຊື່ນນຳເຂົາເນາະ ກໍເລີຍເກັບພາບບັນຍາກາດມາໃຫ້ເບິ່ງເນາະພີ່ນ້ອງເນາະ. ບໍ່ວ່າຈະເປັນທີມງານກອງອີຕຸ່ມເນາະພີ່ນ້ອງເນາະ ທີມງານກອງອີຕຸ່ມ ທີມງານແຫ່ຫຍັງຫຼາຍຢ່າງເນາະພີ່ນ້ອງເນາະ. ຢ່າລືມຕິດຕາມເບິ່ງນຳກັນເດີພີ່ນ້ອງເດີ ມັນມີຫຼາຍເນາະ ດຽວຊິໃຫ້ເບິ່ງອີກເນາະ. ອັນນີ້ຊິໃຫ້ເບິ່ງເພິ່ນເອົາພາເວດກ່ອນເນາະ ນີ້ເນາະ ຊິຖ່າຍແຕ່ມຸມນີ້ເນາະ. ອັນນີ້ກໍຈະເປັນມຸມທີ່ແບບເພິ່ນລໍຖ້າແຫ່ເນາະ ລໍຖ້າແຫ່ ແລ້ວກໍມີກອງອີຕຸ່ມເນາະ ສ່ວນຫຼາຍກໍຈະມີກອງອີຕຸ່ມເນາະພີ່ນ້ອງ ກອງອີຕຸ່ມຫຼາຍແຮງ ເພາະວ່າມັນມີຫຼາຍບ້ານຫຼາຍອັນນັ້ນເດ້ ມາລວມຕົວກັນເນາະ ມາລວມຕົວກັນ ຢ່າງເຊັ່ນ ບໍ່ວ່າຈະເປັນບ້ານໜອງໄຊເນາະພີ່ນ້ອງເນາະ ກໍເຫັນຢູ່ ແລ້ວກໍບ້ານໂນນວິ ຫຍັງເຂົາເອີ້ນ ບ້ານອີ່ຫຍັງກໍລືມແລ້ວ ມີຫຼາຍບ້ານເນາະພີ່ນ້ອງເນາະ ມາສົມທົບກັນ ແລ້ວກໍຕີກອງອີຕຸ່ມ ແລ້ວກໍມີທັງນັກຮຽນທີ່ເພິ່ນມາຟ້ອນເນາະພີ່ນ້ອງເນາະ ເພິ່ນມາຟ້ອນຢູ່ຖະໜົນ ດຽວຊິຖ່າຍໃຫ້ເບິ່ງເນາະ ຊ່ວງທ້າຍໆຄລິບພຸ້ນແຫຼະ. ແລ້ວກໍຊິເບິ່ງເພິ່ນແຫ່ຊ້າງນີ້ແຫຼະເນາະ ນີ້ ຊ້າງອັນນີ້ເພິ່ນກໍຊິແຫ່ເຂົ້າໄປທີ່ວັດເນາະພີ່ນ້ອງ ແຫ່ເຂົ້າໄປທີ່ວັດ. ອັນນີ້ເພິ່ນເອົາພາເວດຢູ່ເນາະ ເພາະເພິ່ນເອົາພາເວດແລ້ວ ກໍຊິແຫ່ເຂົ້າໄປວັດເນາະ ແລ້ວກໍແຫ່ຮອບວັດ ແລ້ວກໍເກັບໄວ້ເນາະພີ່ນ້ອງເນາະ ປະມານນີ້ເນາະ. ດຽວຊິໃຫ້ເບິ່ງຫຼາຍໆມຸມເນາະພີ່ນ້ອງ ດຽວຊິໃຫ້ເບິ່ງຫຼາຍໆມຸມເນາະ. ໃນສ່ວນນີ້ກໍຈະເປັນຍາຄູເນາະພີ່ນ້ອງເນາະ ຍາຄູທີ່ນັ່ງຢູ່ບ່ອນນີ້ເນາະ ນັ່ງຢູ່ບ່ອນນີ້. ບັນຍາກາດກໍຈະເປັນແບບນີ້ເລີຍ ແດດປ່ຽງໆເນາະພີ່ນ້ອງເນາະ ແດດປ່ຽງໆ. ນີ້ກໍຊິມາເບິ່ງເນາະພີ່ນ້ອງ ຕຽມເບິ່ງເພິ່ນຟ້ອນ ຫຼືວ່າແຫ່ເນາະພີ່ນ້ອງເນາະ ຟ້ອນແຫ່ເນາະ ມາເບິ່ງມາຊົມນຳກັນເລີຍ. ດຽວຊິເກັບບັນຍາກາດມາໃຫ້ເບິ່ງເນາະ ລະລໍຖ້າເນາະພີ່ນ້ອງເນາະ ລໍຖ້າຢູ່. ອັນນີ້ເພິ່ນກໍຕຽມຄວາມພ້ອມເນາະ ຕຽມຄວາມພ້ອມ ຫຼືວ່າຊ້ອມໄວ້ກ່ອນເນາະ ກໍຄືຊ້ອມ ກໍເຂົາ ປົກກະຕິເຂົາກໍຊິຊ້ອມຢູ່ແລ້ວເນາະພີ່ນ້ອງ ຊ້ອມ ແຕ່ບໍ່ໄດ້ຊ້ອມໃນນີ້ເດ້ ຊ້ອມຢູ່ໂຮງຮຽນ ຫຼືວ່າຊ້ອມຢູ່ວັດເນາະ ແລ້ວກໍຄ່ອຍມາລວມຕົວກັນໃນງານຈິງເນາະ. ນີ້ເລີຍ ເລີ່ມແລ້ວ ເລີ່ມແລ້ວພີ່ນ້ອງເນາະ ຂ້ອຍກໍຊິຖ່າຍໄປເລື້ອຍໆເນາະ ໃຫ້ທຸກຄົນໄດ້ເບິ່ງເນາະພີ່ນ້ອງເນາະ ໄດ້ເບິ່ງໄດ້ຊົມນຳກັນເນາະ. ມີທັງຫຼາຍຄົນເນາະພີ່ນ້ອງເນາະ ບໍ່ຮູ້ວ່າໃຜເປັນໃຜເນາະ ມີທັງຢູທູບເບີ ມີທັງຫຼາຍໆຄົນເນາະພີ່ນ້ອງເນາະ ມີທັງປະຊາຊົນ ແລ້ວກໍຫຼາຍຄົນທີ່ມາຮ່ວມງານເນາະ ມາເບິ່ງມາຊົມເນາະພີ່ນ້ອງ. ຂ້ອຍກໍໄດ້ໂອກາດເນາະ ໄດ້ໂອກາດແບບວ່າໄດ້ເກັບພາບບັນຍາກາດ ຫຼືວ່າວິດີໂອເນາະພີ່ນ້ອງເນາະ ໄດ້ເກັບວິດີໂອມາໃຫ້ທຸກຄົນໄດ້ເບິ່ງເນາະວ່າ ເປັນຈັ່ງໃດ ວ່າມ່ວນຫຼືບໍ່ ແຕ່ວ່າຕ້ອງຍອມຮັບວ່າຄົນຫຼາຍແຮງເນາະພີ່ນ້ອງເນາະ ວັດບ້ານນີ້ຄົນຫຼາຍແຮງ. ໂອ້ໂຫ ເພິ່ງປີແລກທີ່ມີງານບຸນນີ້ເນາະ ເຊິ່ງເພິ່ນຫາກໍເຮັດວັດເນາະ ເພິ່ນຫາກໍເຮັດວັດໃກ້ຊິແລ້ວແລ້ວລະ. ຂ້ອຍມາຢູ່ນີ້ຕັ້ງແຕ່ເກີດມາກໍເພິ່ງຫຼິ້ນບຸນພາເວດຄັ້ງແລກຂອງບ້ານນີ້ແຫຼະເນາະ ບ້ານນີ້ແຫຼະ. ແຕ່ກ່ອນກໍເຄີຍໄປແຫ່ໄປຫຼິ້ນຢູ່ເນາະ ແຕ່ບໍ່ແມ່ນບ້ານນີ້ເນາະ ເປັນບ້ານອື່ນເນາະ. ແຕ່ອັນນີ້ກໍຄືຄັ້ງແລກທີ່ແບບວ່າໄປຖ່າຍຄລິບ ແລ້ວກໍໄປແຫ່ນຳເຂົາເຈົ້າເລີຍເນາະ ຖືໂອກາດແບບວ່າຖ່າຍຄລິບນະ. ສ່ວນຫຼາຍກໍຂ້ອຍບໍ່ໄດ້ແຫ່ນຳເຂົາເຈົ້າເນາະພີ່ນ້ອງ ເພາະວ່າເກັບພາບບັນຍາກາດເອົາໄວ້ໃຫ້ທຸກຄົນໄດ້ເບິ່ງເນາະ ໃຫ້ FC ຫຼືວ່າໝູ່ຄູ່ຂອງເຮົາໄດ້ເບິ່ງເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ດຽວໄປເບິ່ງໄປຊົມນຳກັນເລີຍເນາະ. ບັນຍາກາດກໍຊິເປັນແບບນີ້ແຫຼະເນາະ ສຽງກໍຊິແຫບໆແດ່ເນາະ. ອັນນີ້ແດດເນາະພີ່ນ້ອງເນາະ ແດດປະມານບ່າຍ 1 ບ່າຍ 2 ໂມງເນາະ ຫຼືວ່າ 13 ຫຼືວ່າ 14 ປະມານນີ້ແຫຼະເນາະພີ່ນ້ອງ. ບ່າຍ 2 ບ່າຍ 3 ນັ້ນແຫຼະ ເວົ້າຕົງໆຊະເນາະ. ນີ້ເນາະພີ່ນ້ອງ ຂະບວນແຫ່ພະເວດເຂົ້າເມືອງວັດໂສກຄຳ ບ້ານສະພັງແກ້ວເນາະພີ່ນ້ອງເນາະ ເມືອງອາດສະພັງທອງ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ມາເບິ່ງມາຊົມນຳກັນເລີຍເນາະ ປະມານນີ້ນະພີ່ນ້ອງນະ. ຕິດຕາມ ແລະ ໃຫ້ກຳລັງໃຈເດີທຸກຄົນເດີ. ບັນຍາກາດປະມານນີ້ເນາະພີ່ນ້ອງເນາະ. ກໍເຫັນຢູທູບເບີຫຼາຍຊ່ອງເລີຍພີ່ນ້ອງເອີຍ ເພິ່ນມາຖ່າຍເດ້ ແຕ່ວ່າຈື່ເພິ່ນບໍ່ຄ່ອຍໄດ້ ຈຳເພິ່ນບໍ່ຄ່ອຍໄດ້ ກໍເລີຍບໍ່ໄດ້ຖ່າຍນຳເພິ່ນເນາະ. ຊັ້ນກໍວ່າຊິຖ່າຍຢູ່ເນາະ. ໂອເຄເນາະພີ່ນ້ອງເນາະ ດຽວໄປເບິ່ງໄປຊົມນຳກັນເລີຍເນາະ. ຂ້ອຍກໍຊິຖ່າຍປະມານນີ້ແຫຼະເນາະ. ອັນນີ້ເພິ່ນເຮັດວ່າ ເຮັດສ້າງທີ່ບ່ອນເຂົາເອົາພະເວດຫັ້ນເນາະພີ່ນ້ອງເນາະ. ເພິ່ນໄປເອົາພະເວດຫັ້ນ ເພິ່ນກໍແຫ່ເຂົ້າໄປໃນວັດເນາະ. ດຽວຂ້ອຍກໍຊິຖ່າຍເຂົ້າໄປໃນວັດເລີຍເນາະ. ໄປເບິ່ງມາຊົມນຳກັນເນາະ. ບັນຍາກາດນອກວັດ ແລະ ກໍໃນວັດນະພີ່ນ້ອງເນາະ. ຖືວ່າບ້ານນີ້ຕິດທາງດຳນະພີ່ນ້ອງ ຕິດທາງເລກ 9 ຂອງປະເທດລາວ ທາງຫຼວງເນາະ. ທາງອັນນີ້ກໍຈະໄປບໍ່ຫີນກາວນະພີ່ນ້ອງເນາະ ໄປບໍ່ຫີນກາວເນາະ. ຈາກນີ້ໄປບໍ່ຫີນກາວກໍປະມານ 10 ກິໂລນະພີ່ນ້ອງເນາະ. ນີ້ເນາະ ອັນນີ້ວັດກໍຊິຢູ່ຕໍ່ໜ້າພຸ້ນເລີຍເນາະ. ວັດກໍຊິຢູ່ຕໍ່ໜ້າພຸ້ນເລີຍ. ອັນນີ້ເພິ່ນກໍກຳລັງແຫ່ເນາະ. ນີ້ເຮົາກໍຊິໄປເກັບບັນຍາກາດຂ້າງໜ້ານີ້ເນາະ ເບິ່ງເພິ່ນຟ້ອນ ແລ້ວກໍແຫ່ໄປນຳກັນນະພີ່ນ້ອງເນາະ. ອັນນີ້ກໍຈະເປັນຄູບາບໍ ຫຼືວ່າຍາຄູເນາະ ບໍ່ແນ່ໃຈຄືກັນເນາະ. ໂອເຄເນາະທຸກຄົນເນາະ. ເພິ່ນກໍຟ້ອນປະມານນີ້ແຫຼະເນາະ. ນີ້ມີທັງເດັກນ້ອຍ ຜູ້ເຖົ້າ ໄວລຸ້ນເນາະພີ່ນ້ອງເນາະ ຫຼາຍແຮງ ຖືວ່າຫຼາຍ ຄົນຫຼາຍເນາະພີ່ນ້ອງເນາະ ຄົນຫຼາຍອີ່ຫຼີຫຼໍ. ຍອມຮັບເລີຍ ກໍຄືບ້ານນີ້ຫຼາຍແຮງເນາະພີ່ນ້ອງເນາະ. ຂ້ອຍກໍບໍ່ຮູ້ນະວ່າບ້ານອື່ນອາດຈະມີຫຼາຍກວ່ານີ້ກໍມີເນາະ ແຕ່ວ່າບ້ານນີ້ຫຼາຍແຮງ ແຫ່ມ້າແຫ່ຊ້າງທຸກຄົນ ຫຼາຍແຮງ ຖືວ່າມ່ວນເນາະ ມີຊ້າງ ມ່ວນຫຼາຍເນາະ. ແຕ່ວ່າໄປເບິ່ງກັນນະຄັບ ອັນນັ້ນຈະເປັນແບ້ບໍ່ເນາະພີ່ນ້ອງເນາະ ແບ້ ແຕ່ຂ້ອຍເວົ້າຜິດເນາະ ປະມານນີ້ ຊ້າງນ້ອຍ ອັນນີ້ກໍຊ້າງນ້ອຍ. ໂອເຄເນາະພີ່ນ້ອງ ອັນນີ້ຊ້າງໃຫຍ່ ອັນນີ້ແກ່ໃສ່ລົດ ມາແຕ່ເອົາພະເວດເນາະ. ຊິພາໄປເບິ່ງວັດເນາະ. ອັນນີ້ຈະເປັນວັດເນາະ ວັດບ້ານ ຈຳບ້ານບໍ່ໄດ້ແລ້ວທຸກຄົນ. ອໍ ບ້ານສະພັງແກ້ວເນາະທຸກຄົນເນາະ ແຫ່ພະເວດ ບ້ານສະພັງແກ້ວ ເມືອງອາດສະພັງທອງ ແຂວງສະຫວັນນະເຂດ. ອັນນີ້ຈະເປັນວັດ ວັດບ້ານສະພັງແກ້ວ ເມືອງອາດສະພັງທອງເນາະ. ອັນນີ້ຈະເປັນແຫ່ຈົບແລ້ວເນາະທຸກຄົນເນາະ ແຫ່ຈົບພິທີຮຽບຮ້ອຍແລ້ວ. ຕອນນີ້ກຳລັງຊິຍ່າງເຂົ້າວັດເນາະ ອັນນີ້ຈະເປັນເຂົ້າວັດເນາະ. ເຂົ້າວັດແລ້ວ. ຕິດທາງເລກ 9 ແລ້ວເນາະ ທາງຫຼວງຂອງປະເທດລາວ. ສ່ຽວທັກທາຍມາເມື່ອກີ້. ອັນນີ້ເຂົ້າວັດແລ້ວເນາະ. ອັນນີ້ເຂົາຈະເອີ້ນວ່າຊ້າງວະ ເຂົາມາເອົາແຕ່ພະເວດຢູ່ພຸ້ນເນາະ. ຄົນຫຼາຍແຮງທຸກຄົນ. ໂອ້ ຄັ້ງແລກທີ່ເຄີຍໄດ້ໄປບຸນບ້ານນີ້ເນາະ. ບໍ່ຮູ້ວ່າບຸນນີ້ບຸນແລກບໍ່ ບໍ່ຮູ້ຄືກັນເນາະ. ໜ້າຈະເຂົ້າໄປແຫ່ໃນວັດອີກເນາະ ດຽວຊິຖ່າຍໃຫ້ເບິ່ງອີກເນາະ ຖ້າຢູ່ໃນວັດ. ບ້ານສະພັງແກ້ວເນາະນີ້ນະ ເຫັນບໍ່ ໃນເສື້ອເພິ່ນ. ອັນນີ້ຈະເປັນແຫ່ພະເວດບໍ່ ຖ້າຈຳບໍ່ຜິດ ຖ້າຈຳຜິດກໍຂໍອະໄພເນາະ ເພາະວ່າຕອນນີ້ກຳລັງແຫ່ເຂົ້າວັດເນາະ. ອັນນີ້ຈະເປັນວັດບ້ານສະພັງແກ້ວເນາະ. ໂອເຄເນາະທຸກຄົນ ບັ້ງໄຟເນາະພີ່ນ້ອງ ບັ້ງໄຟໄວລຸ້ນ ມີແຕ່ໄວລຸ້ນເນາະ ປະມານນີ້ເລີຍ ໄວລຸ້ນຝັ່ງລາວ. ດຽວຊິອັດອັນນັ້ນອີກເນາະ. ອັນນີ້ຈະເປັນແຫ່ກອງອີຕຸ່ມເດີທຸກຄົນ ຍ່າງເຂົ້າວັດໄດ້ເລີຍ. ໂອ້ ຄົນຫຼາຍແຮງ. ຄົນຫຼາຍອີ່ຫຼີ ຄັ້ງແລກທີ່ໄດ້ມາເນາະ ແຕ່ວ່າຄົນຫຼາຍແຮງ. ຮະ ອັນນີ້ແຫ່ໃນວັດຕໍ່ເລີຍເນາະ. ປະໄວ້ເບິ່ງ ເປັນຫຍັງລະວະ ຈອດປະໄວ້ແຄມທາງ. ຂະບວນແຫ່ເນາະ. ະເວດເຂົ້າເມືອງ ວັດໂຊກອີ່ຫຍັງ. ອັນນີ້ໜ້າຈະເປັນແບ້. ແລ້ວກ່ອນລູກ ແລ້ວກ່ອນ. ລົມມາແລ້ວ ຢຸດເລີຍ. ອັນນີ້ເຂົາເອີ້ນຫຍັງກໍບໍ່ຮູ້ນະ ບໍ່ຮູ້ຄືກັນ. ຍັງຢູ່. ເອົາ ໜ້າຈະຈົບແລ້ວ. ວັດຫາກະສ້າງໃໝ່ເນາະ ຫາກະສ້າງປີນີ້ບໍ່? ໜ້າຈະເປັນແຫ່ກອງຕຸ່ມນະທຸກຄົນ ໜ້າຈະເປັນແຫ່ກອງຕຸ່ມ. ກັບເຂົາລອບໜຶ່ງເນາະ ແຫ່ລອບໜຶ່ງແລ້ວຊິພໍແລ້ວ. ສາວໆ ສ່ຳນີ້ກໍໜ້າຈະເປັນນັກຮຽນ. ດຽວຊິແຫ່ກັບເຂົາທຸກຄົນເນາະ. ໂອເຄເນາະທຸກຄົນເນາະ ແຫ່ກັບເຂົາລອບໜຶ່ງແລ້ວພໍເລີຍ. ດຽວຊິປິດກ້ອງແລ້ວ. ບໍ່ເຫັນ ບໍ່ເຫັນບັ້ງໄຟເນາະ. ອັນນີ້ບັ້ງໄຟອ້າຍເນາະ. ສ່ຽວ ສ່ຽວ ທັກທາຍກ້ອງໜ່ອຍຊິ.